ມັນຊິ ໄມ້ຂາວຖອນບໍ່? ຖອນແລ້ວ ຖອນແລ້ວ ຖອນເບິດ. ນີ້ຕອກລອງແຄ່ຕົວກາງນີ້ ຕົວນີ້ຕົວກາງ ຕອກຕົວກາງ ຕອກເລກ 10 ກໍໄມ້ຂາວ ຕອກເລກ 8 ເບິ່ງ ຕອກເລກ 8 ແລ້ວລຳເລກ 10 ມາ ງັດເອົາ ເອົານີ້ ນີ້ ໄມ້ຕົວນີ້ງັດງ່າຍກ່ອນນີ້. ເອີ ແມ່ນເລີຍ ສອດງັດນີ້. ເອີ ງັດເອົາ ມັນ ໃຫ້ນ້ອງເດືອທອງສອດຂຶ້ນ ຂວ້ຳນ້ອງເດືອທອງຂຶ້ນພຸ້ນອີກ. ມັນແຮງກວ່າເດ້. ເອົາ ລືມຄັນກ່ອນເນາະ ວາງຢູ່ໄດ້ ໄປໃສບໍ່ໄດ້ ມັນເກີດກັບໃສ່ບໍ່ໄດ້. ຍັງບໍ່ໄດ້ ເລກ 10. ຢ່າ ແລ້ວຈັ່ງໄດ້ໄປຊື້ ແລ້ວເອົາ. ເອີ ໃນຮ້ານຫວຽດນີ້ ຮ້ານຫວຽດຕານນີ້ກໍໄດ້. ວ່າຕະປູ ແລ້ວໄປເອົາ ໂຮງງານມັນຢູ່ໃສ ບໍ່ຈັກໂຮງງານມັນຢູ່ໃສ. ພຸ້ນ ຢູ່ນາຊາຍພຸ້ນເນາະ ມັນບໍ່ໄດ້ໃກ້. ຢູ່ນາຊາຍ ໂຮງງານຕົວໃດ? ໂຮງງານມີຮ້ານດຽວນັ້ນແຫຼະ ໃນນາຊາຍພຸ້ນ ນາຊາຍໃຫຍ່ ບໍ່ໄດ້ໄກ. ໂອ້ ຊື້ເອົາໃໝ່ ຊື້ເອົາໃໝ່ແລ້ວເອົາເງິນຄືນດີກ່ອນ. ເອີ ຊື້ໃສບັດ? ຊື້ໃນຮ້ານຫວຽດນີ້ເດ້ ຫວຽດຕານນີ້. ມີບໍ່? ມີເນາະ. ມີ ເຫຼັກຕະປູໝວກຫັ້ນໄດ໋. ເອີ ມີ. ຕະປູໝວກເຈົ້າຕອກຢູ່ບໍ່? ຕະປູໝວກ ອັນມຸງສັງກະສີ ຈັກຄັນມຸງອາລູຊິງຍັງບໍ່ຮູ້. ເຂົາຕີທຸບຕະແບະ ເຂົາຕີທຸບເຫຼັກ ເຂົາຕີທຸບເຫຼັກ. ເອົາແລ້ວ ເອີ. ແດດເລີ່ມອອກມາແລ້ວເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ຈ້ອຍກັບໄປແລ້ວກັບຍາຍມົດ. ເມື່ອແລ້ວສະຫາ ເມື່ອແລ້ວ ບໍ່ມີແນວຖ່າຍ. ຫາວຽກມາແລ້ວບັດ. ສະບາຍດີ ສະບາຍດີ. ເປັນໃດ ໂທຖາມລາວເມື່ອແລ້ວບໍ່? ເມື່ອແລ້ວ. ຮອດບ້ານແລ້ວ ຮອດບ້ານແລ້ວ. ໃຊ່ວ່າ ເມື່ອກໍແຕ່ເດິກກໍດີ ສຳພໍລູກຈັ່ງວ່າບໍ່ຮູ້ຫຍັງ. ໃຊ່ວ່າຊິໄປເຄຍເລື່ອງ ເມື່ອແລ້ວ ເມື່ອແລ້ວ ຄ່າດອງໃຫ້ມັນແລ້ວ. ຢ່າເຄຍນະ ຢ່າເຄຍແລ້ວນີ້. ເອີ ມາຮອດແຕ່ເຊົ້າພຸ້ນບໍ່? ແລ້ວກໍໄປຮອດ. ໄປ ໄມ່ມີອະໄລ ຫິວຂ້າວ. ຂຶ້ນມາແຕ່ວັດບໍ່? ເອົາ ກໍຂຶ້ນແຕ່ວັດ. ເມື່ອແລ້ວ ເຈົ້າເມື່ອ ຂ້ອຍກໍຊິເມື່ອຄືກັນນັ້ນແຫຼະ. ມາເຮືອນ ເຮືອນຂ້ອຍພຸ້ນແຫຼະ. ເພາະວ່າເຂົ້າມາຫາເຈົ້າຢູ່ ເພາະວ່າເມື່ອແລ້ວ. ສຸດທ້າຍບໍ່ໄດ້ ບໍ່ຈັກຫຍັງໄດ້ບໍ່ພໍ່ຈ້ອຍ? ຍັງບໍ່ໄດ້ໄປຫາເຂົາຊ້ຳ. ຍັງບໍ່ໄດ້ເວົ້າຊ້ຳເລື່ອງນ້ອງຕຸກນະ. ຍັງ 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 ອີກສອງສາມມື້ຈັ່ງຊິໄປແລ້ວຈັ່ງຊິເວົ້າກັນໃໝ່. ອີກສອງສາມມື້ລົງມາອີກ. ແມ່ນໆ ລົງໄປແລ້ວຊິເວົ້າໃໝ່ ບາດນີ້ເວົ້າແບບວ່າເອົາ ຈັບ ໃຫ້ມັນຕົກ ຈັບຈູດ ຈັບໃສ່ ຈູດໃສ່ໃນເດືອນ 12 ໂລດນະ. ບໍ່ ຕາມຫຼັງແລ້ວແບບວ່າຄົນເຂົາມີລູກມີເຕົ້າຢູ່ນຳກັນແລ້ວ ບໍ່ຕ້ອງຫາເດືອນຫາໃດເດ້ບາດນີ້. ເນາະ ຈັບຈູດໂລດໄດ໋ອ້າຍຈ້ອຍເອີຍ. ມັນບໍ່ແມ່ນວ່າຊິນະ. ເອີ ມັນບໍ່ຄືຜົວສາວເມຍສາວໃດ໋. ອັນນີ້ເຮົາບໍ່ແມ່ນວ່າເຮົາຊິໄປໄຂວ້ເນາະ ເຮົາແນວໃດເຂົາກໍຈົນມີລູກມີເຕົ້າຢູ່ນຳກັນເປັນປີເດ້. ແລ້ວແຕ່ຊຸມເຈົ້າດອກ ວ້າວ ແລ້ວ ແລ້ວແຕ່ຊຸມເຈົ້າໄດ້ຫາກເວົ້າແນະນຳກັນຊື່ໆ ຫັ້ນນະ. ແຕ່ວ່ານັ້ນແຫຼະ ເວົ້າໄປຫຼາຍເດ້ ມັນຊິຍາວ ມັນຊິຍາວ. ເອີ ຍາວ. ເອີ ເຈົ້າຮູ້ແລ້ວບໍ່ ອັນນັ້ນລູກສາວນະເປັນຈັ່ງໃດ? ຮູ້ຢູ່ບໍ່ ນ້ອງຕຸກເປັນຈັ່ງໃດດຽວນີ້? ຈັ່ງຫວະ ນະ ບໍ່ຮູ້ຊ້ຳ. ເປັນຈັ່ງໃດ? ຈັກແລ້ວເອີຍເນາະ ຢ້ານວ່າໃຫ້ ເມື່ອສົ່ງວານນີ້ ມີແຕ່ສຽງເມຍເພິ່ນ ສຽງເມຍໝົດ. ຢູ່ເຮືອນພໍ່ເຖົ້າແມ່ເຖົ້ານະບໍ່ດຽວນີ້? ແມ່ນ ຍັງບໍ່ຮອດເຮືອນເຈົ້າຂອງຢູ່. ແມ່ນແລ້ວກໍ ໄປກ່ອນ ຕາມນັ້ນແຫຼະ ກໍບໍ່ມີຫຍັງຊິເວົ້າກັບເຈົ້າຄືກັນແຫຼະ ຄັນໄປຮອດພຸ້ນແຫຼະ. ໂອ້ຍ ເມືອເດີບາດນີ້. ບໍ່ໄດ້ເຂົ້າມາບໍ່ມື້? ບໍ່ ບໍ່ ຍັງບໍ່ໄດ້ມາເນາະ. ມື້ນີ້ຈະອອກໄປເຮັດວຽກ ຢູ່ ກໍບໍ່ໄດ້ຢູ່ເນາະ ໄປ ບໍ່ແຊນມາຮັບໄປໄຖນາ. ແມ່ນ ແຕ່ເດິກ. ຊິໄປເຮັດວຽກເຈົ້າຂອງກ່ອນມື້ນີ້ ໄປເຄຍວຽກເຈົ້າຂອງ. ເຂົ້າໄປຫານ້ອງແຕງອີກກ່ອນ. ໄປຫານ້ອງແຕງ ດູ ພໍ່ຈ່ອຍເມືອແຕ່ເຊົ້າດິ ຂ້ອຍຖາມລາວວ່າບໍ່ຮູ້ຈັກຫຍັງ ຍັງທັນໄດ້ຕື່ນ. ຍັງທັນໄດ້ຕື່ນທັງນີ້ນະ. ຈົນຮອດພຸ້ນລະເນາະ ໄກ ເຈົ້າກໍທັນໄດ້ໜຶ້ງເດ້ ດຽວນີ້ ບໍ່ໄດ້ໜຶ້ງເຂົ້າ. ຍັງ. ໂອ້ຍ ເອົາອີກແລ້ວ ປົກກະຕິຂອງນາງ ນາງເວົ້າຢູ່ ປົກກະຕິ. ເອີ ໃຫຍ່ ເຂົາບໍ່ຢາກເນາະ ໃໝ່ ໆ ຄົນໃຫຍ່ເບິດລະ ກໍບໍ່ໜຶ້ງ ຄົນໃຫຍ່ເບິດລະເນາະ. ເວລາຢາກໜຶ້ງ ແຊບ. ເອົ້າ ມາຫາເອື້ອຍເທືອງບໍ່ນີ້? ໄປໃສລະ? ສະບາຍດີໜຸ່ມ. ໂອ້ ເບິ່ງ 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 ສົ່ງມາໃຫ້ໃສ ຜູ້ນ້ອງເຈົ້າຜູ້ກາງນະ. ເອົ້າ ເອົາມາປ່ຽນໃຫ້ເພິ່ນກ່ອນ. ໂອ້ໂທ້ ເດ້ ເອົາຊຸດມາໃຫ້ເຈົ້າແລ້ວນະ. ນັ່ງລົງ. ນ້ອງເຈົ້າຜູ້ໜຶ່ງ ເຈົ້າແລະຜູ້ກົກເນາະ. ແມ່ນ. ເຈົ້າໄດ້ລະວ່ານີ້ ຢ່າມາໃກ້ເຈົ້ານະ ຊິປິດຄອມເມັນນະ. ອັນນີ້ນະ ຊຸດນ້ອງເຈົ້າ ແລ້ວກະສົ້ງຂາຍາວເຈົ້າ ແຕ່ວ່າເອົາມາໃຫ້ເຈົ້ານຸ່ງເດ້. ວ່ານີ້ມັນນ້ອຍໂພດນະ. ແລ້ວຜູ້ກາງຫັ້ນ ບາດນີ້ຄືຊິພໍດີເປະລະມັ້ງ ເຫັນລະວານນີ້. ເອີ ເທືອງ ມີແຂກບໍ່? ໂອ້ ມີແຂກໜ້ອຍໜຶ່ງ ແຂກເພິ່ນມາຫຼິ້ນນຳ. ຢ່າແລ້ວຊະ ຈັກໜ້ອຍຊິມາຫຼິ້ນນຳ. ໄປເບິ່ງນ້ອງແຕກ່ອນ ຈັກໜ້ອຍຊິໄປເຂົ້າບ້ານໃຫ້ມັນແລ້ວ. ມື້ນີ້ມາເກັບງານພີ່ນ້ອງເອີຍ ຖ່າຍຄລິບພໍໄດ້ລົງຊະກ່ອນ. ໂອ້ ຜັກບົ້ງ ຜັກບົ້ງອັນນີ້ພີ່ນ້ອງເອີຍ ເກັບກິນກັບຕຳບັກຫຸ່ງໄດ້ແລ້ວອັນນີ້. ເດ້ ເຮືອນນ້ອງກະແຕ ນ້ອງບອຍຫຼິ້ນເກມຢູ່ເທິງພີ່ນ້ອງເອີຍ. ເບິ່ງຮອບບ້ານກ່ອນ. ນີ້ໄດ້ຫົວລະ ບໍ່ຈຳເປັນຕ້ອງຕັດຖິ້ມ ບາດນີ້ກໍກ້ວຍປ່ອຍມັນຂຶ້ນເປັນໝາກເລີຍ ແບບນັ້ນ ແບບນີ້ ນ້ຳກໍເຕັມຢູ່ແລ້ວ. ຜັກບົ້ງຜັກຫຍັງເອົາມາປູກຢອດລົງ. ໂອ້ ຫຼາຍຄົນກໍມາວີຢູ່ເອົາອັນນີ້ ມຸງຢູ່ນີ້ເລີຍບໍ່ລຸງອັນນີ້? ຢູ່ພີ້ເນາະ ວ່າຖ່າຍສາວເທືອງນະເຈົ້າ. ຮະ? ຈັນໂອຖາມກີ້ນີ້ວ່າຈັນບອດໄປໃສ ວ່າຖ່າຍສາວເທືອງ ຂ້ອຍກໍບໍ່ເຫັນ. ສາວເທືອງຄາແຂກເລີຍ ຈັກໜ້ອຍ ມີແຂກຢູ່. ແມ່ນ ໆ ຕົວຈິງມື້ເຊົ້ານີ້ບໍ່? ຢູ່ດົງໝາກງຽວ. ໄດ້ແລ້ວບໍ່? ເຈົ້າຄືບໍ່ເອົາຖົງເຫຼັກກະປູມາໃຫ້? ເຈົ້າໄປເຖິງກະດຶງເດີ. ເອົາມາສົ່ງໃຫ້ເຮົາໄດ້ບໍ່? ເຮົາບໍ່ມີລົດໄປເອົານີ້. ເອີ ເອົາໄປເດີ. ແລ້ວເຈົ້າຈັ່ງຄືລືມຊະເຈົ້າກໍ ລືມຢູ່ຫັ້ນ ວຽກງານນາຊາຍນີ້ເນາະ. ເນາະ ຄູ່ເທື່ອຊ່າງ. ເຂົາຊິເອົາຫຍັງໄດ້ຕອກບາດນີ້? ມີຕະປູນ. ບໍ່ມີລົດຈັກໄປເອົາ. ພໍ່ຈ່ອຍເມືອແລ້ວພີ່ນ້ອງ. ຜູ້ເທື່ອ ເທື່ອ ເທື່ອນັ້ນ. ເປັນໃດ ມາບໍ່? ມີຄົນເຂົ້າຮ້ານ. ໂຍ ໂອນເງິນຄືນ ຍາກຫຍັງ? ບໍ່ ແລ້ວກໍມີແຕ່ວ່າໃຫ້ພໍ່ແອນນັ້ນ ຕາມເງິນເຂົາວ່າຈະໄປຊື້ຮ້ານອື່ນ. ເບິດແລ້ວພຸ້ນເນາະ. ແມ່ນ. ລືມເທື່ອໃດ ແຕ່ຂ້າສັ່ງສາມສີ່ເທື່ອກໍລືມຄູ່ເທື່ອ ເນາະ. ຮ້ານນີ້ ເປັນຕາຄິດຮອດຢູ່ໃດ໋. ແມ່ນ. ໂອ້ ມາເກັບງານເຮັດງານໃຫ້ມັນແລ້ວເລີຍມື້ນີ້. ເກັບງານບໍ່? ອໍ ທາງພຸ້ນບໍ່? ແລ້ວ ຖ້າເຈົ້າແລ້ວບໍ່ບັດນີ້? ແລ້ວກໍໄດ້ ສະບາຍ ສະບາຍ ລາວຢືນຢູ່ ຂ້ອຍບໍ່ຕອບ ບໍ່ສະບາຍ. ບັດນີ້ຂ້ອຍກໍສັ່ງງອຍຂຶ້ນໄປແລ້ວ ໃສ່ຂາວແລ້ວບາດ ມຸງເລີຍ. ຄັນຊິຈ່າຍນີ້ກໍນີ້ແຫຼະ ທີ່ພື້ນກໍນີ້ລະ. ບໍ່ຫຼຸດບໍ່? ຮະ? ຊິຫຼຸດບໍ່? ບໍ່ຫຼຸດ. ຫຼຸດບໍ່? ລອງປີ້ນດູ. ບໍ່ຫຼຸດດອກ. ໃຜຊິໄປຂຶ້ນໄປນອນ ກ່ອນຕີຂຶ້ນພ້ອມເດີ. ມີແຕ່ສັງກະສີຊື່ເນາະ ບໍ່ວະ? ເອີ ນີ້ບໍ່? ກ່ອນຕີຂຶ້ນພ້ອມເລີຍ ປູບໍ່ ເອົາໄປທີ່ ຍັງເຫຼືອສີ່ໂຕບໍ່? ໄມ້ ຫື? ຍັງເຫຼືອສີ່ໂຕ. ສີ່ ພໍດີເລີຍ. ເຈົ້າຫັນຖືກແລ້ວ. ອັນນີ້ໄລ່ມາພໍດີເນາະ. ນີ້ ທີ່ເຫຼືອເລີຍ. ເອີຍ ຈັກໜ້ອຍໄມ້ຖືກ ເພາະວ່າຂ້ອຍເຮັດໃສ່ໄດ້. ເຈົ້າເດີ ເຈົ້າກໍເຮັດທາງ ມີຄົນອອກມາຊົມເລີຍ. ພໍດີເລີຍ. ຖາມນ້ອງແຕກັບພໍ່ຈ້ອຍເປັນຈັ່ງໃດຈັ່ງອັນເດິກແທ້ນ້ອງແຕ ແຊວຈົນຕື່ນບໍ່ທັນບໍ່? ຮະ? ຕື່ນບໍ່ທັນ. ເອົາແລ້ວ ມີເລື່ອງຕ້ອງເຄຍທາງນັ້ນລະບໍ່? ນຳຄລິບທີ່ນີ້ເດ້ ນຳບ່າວລາວເດ້ ຈັກເລື່ອງຫຍັງເຮົາບໍ່ຮູ້ເນາະ. ເອີ ຕ້ອງມີເລື່ອງບີບມາເຄຍທາງນັ້ນອີກ. ຊ່າງເປັນເນາະ. ເປັນໃດນ້ອງຕຸກ ວານໃຫ້ພໍ່ຈ້ອຍມາສົ່ງ ລາວບໍ່ໄດ້ມາເລົ່າແນວໃດບໍ່? ບໍ່ແລ້ວ. ເອີ ໄປຢູ່ໃສເນາະ ບໍ່ມີໂທລະສັບຕິດຕໍ່ ໂທຖາມກັນເຮີ້ຍ ຍາກປານນັ້ນລະ. ບໍ່ຈັກ ຖາມພໍ່ຈ້ອຍກີ້ນີ້ກໍບໍ່ຈັກໄງ. ນີ້ຕອນທ່ຽງເພິ່ນຊິກິນນີ້. ຮະ? ກິນນີ້ໄດ້ມື້ນີ້. ກິນຫຍັງ? ທອດປາແດກ. ບໍ່ວ່າທອດດອກ ເທຈ້ຳເລີຍ. ເທຈ້ຳເລີຍ. ແມ່ນ. ຫາ ມັນກໍຄັກລະ. ມາພິກ ນີ້ເດ້ ໄຂ່ກໍໄດ້. ຊ່ຳຊິຈ້ຳເຈົ້າ. ສັ້ນພວກພີ່ 3 ແມັດນີ້ບໍ່? ໂອ້ ໂຄດຍາວເນາະ. ໜຶ້ງເຂົ້າເພື່ອຊ່າງເລີຍບໍ່ນ້ອງແຕ? ຮະ? ເພິ່ນບໍ່ໄດ້ມາ. ຄິດວ່າເພິ່ນບໍ່ໄດ້ມາ. ເມື່ອວານນີ້ເພິ່ນບໍ່ໄດ້ມາເດ້. ທ່ານ ມາກະທັນ ມັນຍັງເຊົ້າຢູ່. ຄັນສົມມຸດວ່າເພິ່ນຊິກິນຢູ່ພີ້. ຕົວນັ້ນໄດ້ບໍ່? ແມ່ນ. ເອີ ສັງກະສີເຮົາສັ້ນເດ້ ອັນໃດສັງກະສີ ແມ່ນເນາະ. ຮະ? ຍາວບໍ່ໄດ້. ສັງກະສີ 3 ແມັດ. ເອົາເຊືອກຜູກແອວຢູ່ບໍ່? ກັນສາດຕົວໃດ ມັນຄືບໍ່ໄດ້ວິດຕົວນັ້ນຊະ ມັນກະສາດເຂົ້າແລ້ວ ຕົວນັ້ນກໍໄດ້ ຫຼືຫາແນວຂັງເອົາບໍ່? ໃຊ່ ມີແລ້ວ. ໂອ້ ຄືວ່າເຫັນລະຄືກັນສາດນັ້ນເນາະ. ອໍ ຍັງດີ ເອີ ເຫັນໄດ້. ເອົາ ເຫັນທີ່ຍົກຂຶ້ນກໍມັນໄຂປະຕູບໍ່ໄດ້ເດ້ ແຕ່ນີ້ຍັງເກືອບບໍ່ໄດ້. ຄັນຊິເອົາຂຶ້ນພຸ້ນ ສູງໂພດເນາະ. ແມ່ນ ໄດ້ສ່ຳນີ້ ໄຂໄດ້ສ່ຳນັ້ນ. ເອີ ຂຶ້ນສູງໄປທາງນີ້ ຕ້ອງຢ້ຽມ ຕິດຕ້ອງຢ້ຽມ ໄດ້ສ່ຳນີ້ເດ້. ຖ້າວ່າເຮັດແບບປິດບິດໜ້າຕ່າງເລີຍກໍ ຖ້າບໍ່ມີໜ້າຕ່າງ ນີ້ແຫຼະ ເນາະດູ. ຄັນຢາກໃຫ້ປິດບິດກໍຍ້າຍມາພີ້ເດ້ ຕົກພີ້. ກໍແມ່ນຕັ້ງເສົາຕົວນີ້ຂຶ້ນເນາະ. ເອົາເຫຼັກປິດປະຕູເບິ່ງ ໜ້ອຍ ແລ້ວຍົກຂຶ້ນທາງປາຍມາໃຫ້ມັນໜ້ອຍໜຶ່ງ. ທູດຕົວນັ້ນເຂົ້າມາ ນັ້ນແຫຼະ. ເອີ ທູດໄມ້ຕົວນັ້ນຍັບເຂົ້າມາ ວິດ ທູດໄມ້ຕົວນັ້ນເຂົ້າມາ ທູດໄມ້ຕົວລູກຖ້ວຍນັ່ງນະ. ຕອກນີ້ອອກ. ເອີ ຕອກກະທ້ອນເລີຍ. ເອີ ເທື່ອຢາກໄດ້ຂອງໃຫຍ່ເຂົ້າ ກໍມັນລົ້ມປະຕູໄຂບໍ່ໄດ້ ມັນກໍຍາກແລ້ວ ໂອ້ ນີ້ມັນແຫຼະ ເນາະ ບ່າວສົງ. ໃນການໜັກຂອງເຂົາ. ດຽວ ມາ ເອົາໄປຕິມາ. ຖອນຕົວນີ້ແລ້ວກ່ອນນີ້. ບໍ່ແລ້ວ ໂອ້ຍ ຖອນຕົວນີ້ກ່ອນ. ເອີ ຕອນເຂົ້າ ຕອນເຂົ້າກ່ອນ. ຈັກໜ້ອຍບັດຊື້ອັນຕູ້ຢອກຕູ້ເຢັນເຂົ້າມາ ບັດເຂົ້າໄປບໍ່ໄດ້ອີກ. ບໍ່ໄດ້ເລີຍ. ບໍ່ ມີແຕ່ຖອນອັນນີ້ກໍໄດ້ແລ້ວວະ. ບໍ່ໄດ້ແລ້ວ ເຮົາຕອກເລີຍ. ບໍ່ ໄມ້ຂາວກໍຖອນບໍ່? ຖອນແລ້ວ. ຖອນແລ້ວ. ຖອນໝົດ. ນີ້ຕອກ ຕອກລອງແຄ່ຕົວກາງນີ້ ເຫັນໄໝ ຕົວກາງ. ຕອກຕົວກາງ. ຕອກເຫຼັກ 10 ກໍໄມ້ຂາວ ຕອກເຫຼັກ 8. ເບິ່ງ ຕອກເຫຼັກ 8 ແລ້ວຕາມເຫຼັກ 10 ມາ. ງັດເອົາ ເອົາ ນີ້ ນີ້ ໄມ້ຕົວນີ້ງັດງ່າຍກ່ອນນີ້. ເອີ ແມ່ນເລີຍ ສອດງັດຕົວນີ້. ເອີ ງັດເອົາ ມັນ ໃຫ້ນ້ອງເດືອດທອງສອດຂຶ້ນ ຂວ້ຳນ້ອງເດືອດທອງຂຶ້ນພຸ້ນອີກ. ມັນແຮງກວ່າເດ້. ເອົາ ລືມໄຂເບິ່ງເນາະ ຢູ່ໄດ້ ໄປໃສບໍ່ໄດ້ ມັນເກີດກັບໃສ່ບໍ່ໄດ້. ຍັງບໍ່ໄດ້. ເບິ່ງມັນ ເຫຼັກ 10. ຍາມແລ້ວຈັ່ງໄດ້ໄປຊື້ ແລ້ວເອົາ. ເອີ ໃນຮ້ານຫວຽດນີ້ ຮ້ານຫວຽດຕານນີ້ກໍໄດ້. ວ່າຕະປູ ກໍແລ້ວເອົາ ໂຮງງານມັນຢູ່ໃສ ບໍ່ຈັກໂຮງງານມັນຢູ່ໃສນີ້ ພຸ້ນ ຢູ່ນາຊາຍພຸ້ນເນາະ ມັນບໍ່ໄດ້ໄກ ຢູ່ນາຊາຍ ໂຮງງານຕົວໃດ ໂຮງງານມີຮ້ານດຽວນັ້ນແຫຼະ ໃນນາຊາຍພຸ້ນ ນາຊາຍໃຫຍ່ ບໍ່ໄດ້ໄກ ໂອ້ ມັນແຫຼະ ຊື້ເອົາໃໝ່ ເອົາ ຊື້ເອົາໃໝ່ແລ້ວເອົາເງິນຄືນດີກ່ອນ ຊື້ໃສບັດ ຊື້ໃນຮ້ານຫວຽດນີ້ເດ້ ຫວຽດຕານນີ້ ມີບໍ່ ມີເນາະ ມີ ເຫຼັກຕະປູໝວກຫັ້ນໄດ໋ ເອີ ມີ ຕະປູໝວກເຈົ້າຕອກຢູ່ບໍ່ ຕະປູໝວກ ອັນມຸງສັງກະສີ ຈັກຄັນມຸງອາໂລຊິງຍັງບໍ່ຮູ້ ຄົນຕີທຸບເລະ ຄົນຕີທຸບເຫຼັກ ເອົາ ຄົນຕີທຸບເຫຼັກ ເອົາເນາະ ເອີ ແດດເລີ່ມອອກມາແລ້ວເນາະ ບ່າວຈ້ອຍກັບແມ່ມົດເມືອ ແລ້ວກໍໄດ້ວ່າຊິມາຄຸຍເລື່ອງນ້ອງຕຸກ ບໍ່ໄດ້ຄຸຍຊ້ຳພີ່ນ້ອງເອີຍ. ແກ້ວກໍໄດ້ ຕົວໃຫຍ່ເດ້ ຕົວນີ້ເດ້ ຕົວເສົາອັນນີ້ເດ້ ແບບນີ້ ໂອ້ ປວດເນາະ ມັນເຂົ້າຂ້າງດຽວຊະ ເນາະ ເຮັດເລັ່ງມືແລ້ວບາດນີ້ ບ່າວເທືອງຄາແຂະ ພີ່ນ້ອງ ວ່າຊິໄປຖ່າຍລາວ ດຽວລາວວ່າງກໍຊິໄປຖ່າຍລາວ ພີ່ນ້ອງລາວມາແຕ່ໃສ. ອ້າວ ໜຸ່ມບອຍຍັງບໍ່ໃສ່ເສື້ອຊ້ຳ ເຮັດໄດ້ຈັ່ງບໍ່ໃສ່ຮອດເສື້ອບາດນີ້. ອ້າວ ໂທ້ ຍັງ ຍັງ ໄປ ພີ່ນ້ອງເອີຍ. ກາງເວັນຊິມາຫຼິ້ນນຳເດີ ຄາແຂກພີ່ນ້ອງເອີຍ ແລ້ວພີ່ນ້ອງເອີຍ ຖ່າຍກໍບໍ່ຈັກເຮົາແນວຊິຖ່າຍ ບ້ານນ້ອງຈ້ອຍກໍໄດ້ ຈ້ອຍເມືອ ຕຸກເມືອ ເຮົາຊິມາເຂົ້າບ້ານນີ້ແລ້ວ ບ້ານໃຫ້ມັນແລ້ວມັນທົ່ວ. ມາເດີ ໂອ້ ຫ້ອງຢ້ຽມໃບໜຶ່ງໄປທາງໃດຊະ? ຢູ່ເທິງເຮືອນບໍ ຫຼືຢູ່ໃສ? ໂອ້ ຢູ່ເທິງເຮືອນອີ່ຫຼີ ເລີ່ມຕິດແລ້ວແຕ່ວ່າ ຫ້ອງຢ້ຽມນີ້ເນາະ. ເບົາລິໄປທາງໃດລະ? ໂອ້ ເພິ່ນໄປຫຼິ້ນເຮືອນຜູ້ໄປ ໂອ້ ອ້າວ ປ້າແກ້ວໄປທາງໃດມານີ້? ມາເບິ່ງປ້າແກ້ວກັນ. ຫື? ສະບາຍດີເດີ. ທິງເດ້ໄປທາງໃດນໍ? ຈັກໄປແລ້ວ. ທິງຫັ້ນໃດ? ໄປແລ້ວ. ຝົນຮົ່ວບໍ່ປ້າແກ້ວ? ມັນຮົ່ວແລ້ວ ທາງນີ້ກໍຮົ່ວ. ບ້ານນີ້ແຮງປຽກເບິດແລ້ວ. ເອົາ ໄດ້ເຮືອນໃໝ່ແລ້ວບໍ່ຍາກດອກບ້ານນະ. ສາວງາຍເພງ 10 ໂມງ ຫາກຫົວຕັ້ງແຕ່ລາວບໍ່ທັນໄດ້ໜຶ້ງເຂົ້າໜຶ້ງປາ. ສາມທ່ານເລີຍມາມື້ນີ້ເນາະ ຫຼືສີ່ ສີ່ ສີ່ ທ່ານໃດບໍ່ແມ່ນ ສີ່ທ່ານ ສີ່ທ່ານ ທ່ານໃດບໍ່ແມ່ນຈັນທີ່ມາ ແມ່ນຈັນລົດໄຖ ເອີ. ເອີ ມາ ເອີ. ເອົາ ພີ່ນ້ອງ ຄລິບນີ້ກໍຊິຈົບຄລິບລົງຊະກ່ອນ ໄປແລ້ວຊິຖ່າຍໃຫ້ເບິ່ງເດີພີ່ນ້ອງ. ເຮົາຊິມາເຂົ້າບ້ານເຮົາກ່ອນບາດນີ້ ໃຫ້ມັນແລ້ວພາຍໃນມື້ນີ້. ບ່າວຈ້ອຍຍັງບໍ່ມາຢູ່ ຈັກຊິເຂົ້າແນວໃດບາດນີ້. ຖ້າບ່າວຈ້ອຍກ່ອນ ມາຈັບຊ່ອຍ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ບ່າວຈ້ອຍນະ ລາວມາຈັບຊ່ອຍ. ນີ້ຜ້າຖາກວານນະ ຍັງບໍ່ໄດ້ຂັດຢູ່ ຊ່າງຍັງເອົາລູກໝູ ລູກແນວຂັດໄປໃຊ້ຢູ່ ເຮົາເລີຍບໍ່ໄດ້ໃຊ້ ເລີຍໄດ້ຖ້າກັນ ມັນອັນດຽວເດ້.